ເຊິ່ງຄະນະຮັບຜິດຊອບຂັ້ນເມືອງງອຍ ແຂວງຫຼວງພະບາງ ໄດ້ມີການລົງຊຸກຍູ້ຕິດຕາມການກໍ່ສ້າງຄອງເໝືອງນາຫຼວງ ນ້ຳຫ້ວຍງອຍ ບ້ານນາກາງ. ໃນການລົງເຄື່ອນໄຫວຊຸກຍູ້ຕິດຕາມການກໍ່ສ້າງເໝືອງນາຫຼວງ ນ້ຳຫ້ວຍງອຍ ບ້ານນາກາງຄັ້ງນີ້, ໂດຍການນຳພາຂອງປະລິນຍາເອກ ສົມສະໜິດ ແກ່ນມະນີ ຮັກສາການເຈົ້າເມືອງເມືອງງອຍ ພ້ອມດ້ວຍຄະນະຮັບຜິດຊອບຂັ້ນເມືອງ, ມີບໍລິສັດໄຊມະນີກໍ່ສ້າງ, ພະນັກງານວິຊາການປະຈຳພາກສະໜາມຂອງເມືອງ, ແຂວງ, ອົງການຈັດຕັ້ງບ້ານ ແລະ ກຸ່ມຊາວນາເຂົ້າຮ່ວມ. ທ່ານ ບຸນນຳ ຊາມົນຕີ ຫົວໜ້າໜ່ວຍງານຊົນລະປະທານເມືອງງອຍ, ທັງເປັນຜູ້ລົງຈັດຕັ້ງປະຕິບັດຕົວຈິງຢູ່ພາກສະໜາມ, ໄດ້ລາຍງານການກໍ່ສ້າງຄອງເໝືອງນາຫຼວງ ນ້ຳຫ້ວຍງອຍ ຢູ່ບ້ານນາກາງ ແລະ ບ້ານເມືອງງອຍ ໄດ້ເລີ່ມກໍ່ສ້າງແຕ່ວັນທີ 5 ມີນາ 2025 ມາຮອດປັດຈຸບັນນີ້, ບັນດາໜ້າວຽກທີ່ຈັດຕັ້ງປະຕິບັດໄດ້ສາມໜ້າວຽກຄື ຕັດສັນຄອງເໝືອງໄດ້ 100 ສ່ວນຮ້ອຍ, ຈົກຄອງເໝືອງໄດ້ 90 ສ່ວນຮ້ອຍ, ເທຄອງເໝືອງເບຕົງເສີມເຫຼັກໄລຍະຍາວ 250 ແມັດໄດ້ 60 ສ່ວນຮ້ອຍ ແລະ ຈະສືບຕໍ່ຈົກຄອງເໝືອງທີ່ຍັງຄ້າງຄາ, ເທຄອງເໝືອງເບຕົງເສີມເຫຼັກ, ສ້າງລິນຂ້າມຫ້ວຍ ແລະ ວາງແຕ້ມນ້ຳ ຫຼື ປະຕູນ້ຳເຂົ້ານາໃຫ້ສຳເລັດກ່ອນລະດູການທຳການຜະລິດ. ໂອກາດນີ້, ຄະນະຮັບຜິດຊອບຂັ້ນເມືອງ ແລະ ກຸ່ມຊາວນາກໍໄດ້ຜັດປ່ຽນກັນຂຶ້ນສະເໜີໃຫ້ບໍລິສັດໄຊມະນີກໍ່ສ້າງເອົາໃຈໃສ່ບາງໜ້າວຽກການກໍ່ສ້າງທີ່ຍັງຄ້າງຄາໃຫ້ສຳເລັດຕາມລະດັບຄາດໝາຍ. ຈາກນັ້ນ, ປະລິນຍາເອກ ສົມສະໜິດ ແກ່ນມະນີ ກໍໄດ້ມີຄຳເຫັນ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍທາງບໍລິສັດໄຊມະນີກໍ່ສ້າງ ທີ່ໄດ້ອຳນວຍຄວາມສະດວກທາງດ້ານງົບປະມານນຳໃຊ້ເຂົ້າໃນການກໍ່ສ້າງຄັ້ງນີ້ ແລະ ອົງການຈັດຕັ້ງບ້ານ ພ້ອມດ້ວຍປະຊາຊົນກຸ່ມຊາວນາທີ່ໃຫ້ການຮ່ວມມືເປັນຢ່າງດີ ແລະ ເນັ້ນໃຫ້ທາງບໍລິສັດ ແລະ ກຸ່ມຊາວນາເອົາໃຈໃສ່ສືບຕໍ່ສ້າງໜ້າວຽກທີ່ຍັງຄ້າງຄາໃຫ້ສຳເລັດຕາມລະດັບຄາດໝາຍທີ່ວາງໄວ້.